ສະບາຍດີທ່ານຜູ້ຊົມ, ຂ້າພະເຈົ້າອາຍົງ. ສະບາຍດີທ່ານຜູ້ຊົມ, ຂ້າພະເຈົ້າສຸດາວັນ. ມື້ນີ້ເຮົາຢູ່ໃສສຸ? ມື້ນີ້ເຮົາຢູ່ທີ່ໄຊນາທາວເນາະ, ໂຊນຕະຫຼາດກາງຄືນ ຫຼືວ່າຕະຫຼາດຂາຍເສື້ອຜ້າກາງຄືນນັ້ນເອງ. ໃນມື້ນີ້ສອງຄົນເຮົາຊິພາທ່ານຜູ້ຊົມມາເບິ່ງວ່າໃນຕະຫຼາດມືດເນາະ ໃນໂຊນຂາຍເສື້ອຜ້ານັ້ນຊິມີເສື້ອຜ້າຫຍັງແດ່ເນາະ. ແມ່ນເນາະ. ເຊິ່ງວ່າໃນມື້ນີ້ເຮົາຍ່າງກາຍມານີ້ເຫັນແຕ່ແບຣນດັງໆ ທີ່ເຂົາເຈົ້າເອົາມາວາງສະແດງຂາຍຢູ່ໃນສະຖານທີ່ແຫ່ງນີ້ສຸເນາະ. ແມ່ນແລ້ວ. ຈະເປັນແນວໃດນັ້ນ ໄປຕິດຕາມຮັບຊົມນຳກັນເລີຍ. ໄປເລີຍ. ໄດ້ຂາຍດີບໍ່? ກໍໄດ້ຂາຍດີ. ໄດ້ຂາຍດີອະ. ແມ່ນ. ແຕ່ລະ ມ່ວນອີກ ເວລາຂາຍແລ້ວລູກຄ້າຫຼາຍ ແລ້ວກໍເພິ່ນມີແບບນັກທ່ອງທ່ຽວມາທາງຝັ່ງນັ້ນນຳ ແລ້ວກໍມາຈາກຫຼາຍບ່ອນ. ທ່ານຜູ້ຊົມເນາະ ຖືວ່າຮ້ານນີ້ຖືວ່າມີຄົບທຸກສິ່ງທຸກຢ່າງທີ່ຫາກວ່າທ່ານຕ້ອງການເນາະ. ຜູ້ໃດທີ່ຢູ່ໃກ້ໆໃນເຂດນີ້ກໍຢ່າລືມເຂົ້າມາເລີຍເນາະ. ມີທັງນີ້ເລີຍເນາະ ກັດຂີ້ຫູກໍມີເນາະ ຖືວ່າເສີມສວຍທຸກຢ່າງເນາະ. ນີ້ຜູ້ຍິງມັກໜ້າມັກຕາ ທຸກຢ່າງຖືວ່າເສີມສວຍ ຖືວ່າມີຄົບຊຸດເນາະ. ມີແຕ່ຮ້ານນີ້ຮ້ານດຽວເນາະ ຢ່າລືມເຂົ້າມາໄດ້ເນາະ. ຢູ່ໃກ້ໆນີ້ເຂົ້າມາເລີຍ ລາຄາເປັນກັນເອງ ເປັນກັນເອງເນາະ. ເຈົ້າຂອງຮ້ານເພິ່ນກໍໃຈດີພ້ອມເນາະ. ຂອບໃຈເດີ. ເຈົ້າ ຂອບໃຈ. ອັນນີ້ງາມ ອັນນີ້ງາມເດີ ອັນນີ້ງາມ ໃສ່ແຂນງາມໆເນາະ. 99 ອັນນີ້ 40. ຜູ້ໃດຢາກໄດ້ເນາະ ແບບນີ້ເຂົ້າມາເລີຍ. ສຳຄັນນີ້ ນີ້ສຸ ສຳຄັນນີ້ ມີໂຕນີ້ພ້ອມ ໂຕນີ້ພ້ອມ. ອໍ ໜ້າຮັກ ໜ້າຮັກ ທ່ານຜູ້ຊົມ. ກະປຸກອອມສິນ. ກະປຸກອອມສິນເນາະ. ຜູ້ໃດຢູ່ໃກ້ໆນີ້ຢາກອອມສິນເນາະ ເກັບເງິນກໍຢ່າລືມເນາະ ເຂົ້າມາຢູ່ໃນໂຊນນີ້ເລີຍເນາະ. ເພິ່ນຂາຍນີ້ໜ້າຮັກ ໜ້າຮັກນີ້ ມີຈຳນວນຈຳກັດ. ມີລຳໂພງນຳ ແມ່ນບໍ່? ອັນນີ້ລຳໂພງບໍ່? ມີລຳໂພງນຳ. ສະບາຍດີ. ສະບາຍດີ. ຮ້ານເຮົາຂາຍຫຍັງເນາະ? ຂາຍກ່ຽວກັບຄໍລາເຈນ ແລ້ວກໍອາຫານເສີມ. ອໍ ຄໍລາເຈນ ອາຫານເສີມເນາະ. ຄໍລາເຈນນີ້ເປັນປະເພດໃດ? ແບບໃຫ້ຂາວນີ້ບໍ່? ໃຫ້ຜິວຂາວບໍ່ ຫຼືວ່າແນວໃດ? ບຳລຸງຜິວຂາວ. ອໍ ບຳລຸງຜິວຂາວ. ມີໂຕໃດເດັດໆບໍ່? ຊິແນະນຳໃຫ້ທ່ານຜູ້ຊົມໄດ້ຮູ້ນີ້. ໂຕເດັດອະ. ໂຕເດັດໆເລີຍ ຄິດວ່າກິນແລ້ວຂາວແນ່ນອນ. ໄບໂອເລີຍ. ໂຕໃດ? ເອີຍ ອັນນີ້ເຮົາຂາຍເປັນຊຸດ. ອໍ ຂາຍເປັນຊຸດ ທ່ານຜູ້ຊົມ. ນີ້ໆໆ ເປັນຊຸດນີ້ ຜູ້ໃດຢາກຂາວເນາະ ຜູ້ໃດຢາກຂາວນີ້ມາເລີຍ. ນີ້ເປັນຊຸດ ຊຸດນີ້ແພງບໍ່? ບໍ່ແພງ. ຊຸດນີ້ລາຄາ 150 ຢວນ. ອໍ ສະແດງວ່າບໍ່ແພງເນາະ. ແມ່ນແຫຼະ. ກິນຂາວແນ່ນອນບໍ່? ແມ່ນ. ອໍ ຄັນດຳໆໜ້ອຍນີ້ກໍກິນຂາວຕິ? ຂາວ. ແລະ ທາງດ້ານຫຼັງຂອງຂ້າພະເຈົ້າເອງເນາະ ທ່ານຜູ້ຊົມ ກໍຈະເປັນກາຕູນເອົາໄວ້ລະບາຍສີເນາະ. ສຳລັບທ່ານຜູ້ຊົມທ່ານໃດທີ່ມີລູກມີຫຼານເນາະ ຢາກພາມາຜ່ອນຄາຍ ມາລະບາຍສີ ກໍສາມາດພາມາທີ່ຮ້ານຂອງເພິ່ນໄດ້ ໃນທີ່ຕະຫຼາດແຫ່ງນີ້ເນາະ. ນອກຈາກຈະມີເສື້ອຜ້າເນາະ ມີອາຫານເສີມ ມີເຄື່ອງເສີມຄວາມງາມອີ່ຫຍັງຕ່າງໆແລ້ວ ກໍຍັງມີບ່ອນໃຫ້ລະບາຍສີໄວ້ຜ່ອນຄາຍອາລົມຂອງທ່ານຜູ້ຊົມເນາະ. ອັນນີ້ເດ ອັນນີ້ເທົ່າໃດ? ຕົ້ນໃຫຍ່ໆແບບນີ້ ມີລາຄາ? 50. ອໍ ອັນນີ້ 50 ຢວນ. ຜູ້ໃດທີ່ຢາກເອົາໄປຕົບແຕ່ງຫ້ອງບໍ່ ເປັນຫ້ອງປະຊຸມບໍ່ ຫຍັງຕ່າງໆ ກໍສາມາດມາເລືອກໄດ້ຢູ່ບ່ອນນີ້ເນາະ ສຸເນາະ. ມີແຕ່ໂຊນດຽວຢູ່ນີ້ນີ້ແຫຼະ ບ່ອນດຽວ ຮ້ານດຽວນີ້ແຫຼະ ທີ່ຂາຍຢູ່ໃນໄຊນາທາວ ໃນໂຊນເສື້ອຜ້າແຫ່ງນີ້ເນາະ. ແມ່ນແລ້ວ ມີທັງຕົ້ນນ້ອຍເນາະ ມີຕົ້ນກາງ ມີຕົ້ນໃຫຍ່ ມີຫຼາກຫຼາຍແບບ. ທ່ານຜູ້ຊົມກໍມາເລືອກເອົາໄດ້ເລີຍເນາະ ມັກແບບໃດເລືອກແບບນັ້ນ. ລາຄາຖືກໆ ເລີ່ມຕົ້ນ 30 ຢວນ 35 ຢວນ. ໂອເຄເນາະ ເຂົ້າໄປເບິ່ງຮ້ານອື່ນໄປ. ໄປ. ອໍ ມີຜ້າອັບດ້ວຍ ຜ້າອັບ ທ່ານຜູ້ຊົມເນາະ. ຜູ້ໃດບໍ່ມີຜ້າອັບຢ່າລືມເລີຍເນາະ ຊື້ຢູ່ນີ້. ໂອ້ຍ ມີຫຼາຍແບບຫຼາຍສະໄຕ ແບບນີ້ກໍມີ ແບບນີ້ກໍມີເນາະ ເລືອກໄດ້ ເລືອກໄດ້. ມີຄົບຊຸດ ມີຄົບຊຸດ. ໂອ້ ມີຜ້າເຊັດໂຕນຳ. ມີຄົບຊຸດ ມັກແບບໃດເຂົ້າມາເລືອກເອົາໄດ້ຕາມສະບາຍ. ນແນວໃດສຸ ຕະຫຼາດ ອັນນ່າ ໂຊນເສື້ອຜ້ານີ້ນະ? ກໍຖືວ່າມີຫຼາກຫຼາຍເລີຍເນາະ ບໍ່ແບບເບິ່ງເຮົາມາຊິກະບໍ່ແມ່ນວ່າຊິມີແຕ່ເສື້ອຜ້າເນາະ ກໍມີຫຼາຍແນວ ມີເກີບ ມີກະເປົາ ມີອີ່ຫຍັງຕ່າງໆເລີຍ ເຄື່ອງໃຊ້ສອຍຂອງຜູ້ຍິງບໍ່ ເລື່ອງສະປອກສະປາ ທຸກຢ່າງເນາະ. ແມ່ນ ບໍ່ແມ່ນແຕ່ມີແຕ່ເສື້ອຜ້າຂອງຜູ້ຍິງໃດ໋ ເສື້ອຜ້າຂອງຜູ້ຊາຍກໍມີ ມີໂສ້ງ ມີເກີບເນາະ ມີເສື້ອ ມີອີ່ຫຍັງຕ່າງໆ ແມ່ນ ຂອງຜູ້ຊາຍກໍມີ ຂອງຜູ້ຍິງກໍມີ. ຖືວ່າສະຫຼຸບເລີຍເນາະ ທ່ານຜູ້ຊົມຜູ້ໃດທີ່ຫາກວ່າສົນໃຈເນາະ ຖືວ່າເຄື່ອງເນາະ ແມ່ນ ທີ່ຫາກວ່າເຫັນຕາມຄລິບວິດີໂອເຮົາເມື່ອກີ້ນີ້ແຫຼະເນາະ ກໍຢ່າລືມເຂົ້າມາໄດ້ເນາະ ຢູ່ໃນໄຊນາທາວເນາະ ໂຊນເສື້ອຜ້າເຮົານີ້ໂດຍສະເພາະເລີຍເນາະ ສຸເນາະ. ແມ່ນ ເຂົ້າມາເລືອກຊົມເລືອກຊື້ກັນໄດ້ເລີຍ ເນາະ. ເຊິ່ງໃນມື້ນີ້ເຮົາສອງຄົນເນາະ ອາຍົງພ້ອມດ້ວຍສຸເນາະ ເຮົາກໍຊິອຳລາທ່ານຜູ້ຊົມໄປກ່ອນເນາະ ພົບກັນໃໝ່ໃນຄລິບວິດີໂອຕໍ່ໄປເນາະ. ແມ່ນແລ້ວ. ໂອເຄ ບາຍບາຍ. ບາຍບາຍ.